ຕົວແກ້ງຄອລເຊັນເຕີສັນຊາດຈີນ 485 ຄົນ ທີ່ກັກຕົວໄດ້ຢູ່ແຂວງສະຫວັນນະເຂດ ໃຫ້ທາງການຈີນນຳໄປດຳເນີນຄະດີ. ວັນທີ 13 ພຶດສະພາ 2026 ທີ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ, ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ຮ່ວມກັບສູນຮ່ວມມືວຽກງານຕຳຫຼວດລາວ-ຈີນ ຈັດມອບຮັບຕົວພວກຖືກຫາທີ່ເປັນຄົນສັນຊາດຈີນ 485 ຄົນ, ຍິງ 30 ຄົນ ກັບຄືນໄປດຳເນີນຄະດີຕາມລະບຽບກົດໝາຍຢູ່ປະເທດຈີນ ໃນຂໍ້ຫາກໍ່ອາຊະຍາກຳທາງລະບົບໂທລະຄົມ ຫຼື ຄອລເຊັນເຕີ, ໃຫ້ບໍລິການການພະນັນອອນລາຍ, ເຂົ້າອອກເມືອງຜິດກົດໝາຍ, ເຮັດວຽກບໍ່ຖືກເປົ້າໝາຍຕາມທີ່ທາງການກຳນົດ, ດຳເນີນທຸລະກິດ, ປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ມີເຈດຕະນາລີ້ຊ່ອນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກຸ່ມແກ້ງດັ່ງກ່າວຖືກກັກຕົວໃນວັນທີ 6 ພຶດສະພາ 2026 ຢູ່ຣີສອດ, ໂຮງແຮມ ແລະ ເຮືອນພັກແຂວງສະຫວັນນະເຂດ, ເຊິ່ງພົບເຫັນຄົນຕ່າງປະເທດ 605 ຄົນ, ຍິງ 81 ຄົນ, ມີແປດສັນຊາດຄື ສັນຊາດຈີນ, ໄທ, ກຳປູເຈຍ, ມຽນມາ, ຫວຽດນາມ, ໄຕ້ຫວັນ, ມາເລເຊຍ ແລະ ສັນຊາດເກົາຫຼີໃຕ້ ພ້ອມເຄື່ອງຂອງກາງເພື່ອກໍ່ການກະທຳຜິດຈຳນວນຫຼາຍລາຍການ. ໂອກາດນີ້, ຜູ້ຕາງໜ້າທັງສອງຝ່າຍກໍໄດ້ພ້ອມກັນເຊັນບົດບັນທຶກມອບຮັບຕົວພວກຖືກຫາຈຳນວນ 485 ຄົນ, ຍິງ 30 ຄົນ, ໂດຍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.